ປາ ໄດ້ມາໄວແທ້ວະ. ໂອ້ ໜຶ່ງ ສອງ ສາມ ຕິດໃສ່ກະໄດ້ເນາະ. ດີໄວໆເດີ. ໂອ້ ຈັກໜ້ອຍເລິກອອກ ມັນຄິວອອກມາໝົດແລ້ວເນາະ. ບໍ່ເປັນ ໄອ້ນຶກບໍ່ຢາກເຂົ້າເລີຍ ເມື່ອກີ້ກິນເຂົ້າປຸ້ນແລ້ວ. ນ້ອງໃຈກິນ ຊິກິນຢານະ. ສຳລັບອ້າຍນີ້ ແຕ່ວ່າຄົນອື່ນອ້າຍບໍ່ຮູ້. ຄືມື້ນັ້ນອ້າຍໄປວຽງ ໄປງານດອງຢູ່ເມືອງສັງທອງພຸ້ນແຫຼະ ບໍ່ໄດ້ກິນເຂົ້າເຊົ້າ. ເກັບກາເຟເນາະ. ແຕ່ຊ່ວງນີ້ນີ້ບໍ່ຮູ້ວ່າເຮັດຫຍັງ. ແມ່ນ ເຮັດນຳຄົນມົ້ງເຮົາເລີຍເນາະ ແມ່ນບໍ່? ແມ່ນ. ເປັນລູກເປັນຜູ້ຍິງເບິດ. ກິນສອງເມັດ ເອີ ກິນສອງເມັດ ກິນສອງເມັດ ຄັນມັນດີແລ້ວກໍບໍ່ຕ້ອງກິນນະ. ໂດຍ. ກິນສອງເມັດກ່ອນ. ກິນແລ້ວກໍພັກຜ່ອນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ບ່າວນຶກກໍມາຫານ້ອງດວງໃຈເນາະ. ໄປຫານ້ອງປາຍົງ ແລ້ວກໍຕໍ່ມາແລ້ວກໍມາຫານ້ອງດວງໃຈເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. FC ຫຼາຍຄົນກໍວ່າຄິດຮອດນ້ອງດວງໃຈ ເວລາໄປຖ່າຍນ້ອງປາຍົງ ຖ້າບໍ່ມີນ້ອງດວງໃຈແລ້ວເພິ່ນຄິດຮອດ. ໂອ້ຍ ເປັນຫຍັງ ບໍ່ສະບາຍບໍ່? ເອົາ ໂອ້ ງາມແທ້ມື້ນີ້ນະ. ສະບາຍດີ. ສະບາຍດີ. ກິນເຂົ້າແລ້ວ? ຍັງບໍ່ໄດ້ກິນເທື່ອ? ຄືບໍ່ກິນ? ບໍ່ຢາກ. ບໍ່ຢາກເທື່ອ? ໂທ້ ໃສ່ຊຸດນັກຮຽນຢູ່ ຫາກໍເລີກໂຮງຮຽນແມ່ນບໍ່? ແມ່ນ. ເອີ ຊື້ຂະໜົມມາຝາກ. ເບິ່ງ ເອີຍ ຍັງບໍ່ຂະໜົມ. ດວງໃຈບໍ່ກິນເຂົ້າເທື່ອ. ຫຶ? ຄືບໍ່ກິນເຂົ້າ? ມີຫຍັງກິນບໍ່? ບໍ່. ຮະ? ມີຫຍັງກິນ? ເອົ້າ ຂະໜົມໝາກກ້ຽງ ມີໄສ້ອົ່ວແດ່ເດີ. ນີ້ໆ ໄສ້ອົ່ວ. ຍູຈີ ຍູຈື ແມ່ນບໍ່? ແມ່ນ. ແມ່ນບໍ່? ຍູຈືບໍ່? ເອີ ຂອບໃຈເດີ. ອ້າວ ບ່າວນ້ອຍ ຜູ້ບ່າວຫຼືຜູ້ສາວ? ຜູ້ສາວ. ຜູ້ສາວບໍ່? ອ້າວ ຄືຜູ້ຊາຍເນາະ. ເອີ ຫັນກ້ອງໄປພຸ້ນດູ. ຂະໜົມເນາະ. ນີ້ໆໆ ຂະໜົມຢູ່ນີ້ຍັງຢູ່. ເບິ່ງເດີ. ໂອ້ ເຄື່ອງນ້ອງປາຍົງໃຫ້ຝາກອະນຸສິດ. ອ້າວ ອ້າວ ອ້າຍເດ? ອ້າຍໄປວຽງ. ໄປວຽງເຫລາະ? ໂດຍ. ໄປວຽງຈັນນະ? ແມ່ນ. ໄປເຮັດວຽກຫຍັງ? ອ້າ ຂີ້ຢານ. ອ້າວ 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 ສະບາຍດີເດີເອື້ອຍເດີ. ບໍ່ແມ່ນເອື້ອຍດອກ ນ້ອງເນາະ. ອາຍຸຍັງ ອ້າວ ເອີ ປ້າຜູ້ນ້ອຍຜູ້ຫຼານຄືວ່າຂາວເນາະ ຜິວຂາວເດ້. ໄດ້ເຊື້ອພໍ່ບໍ່ ຫຼືວ່າເຊື້ອແມ່? ເອົາ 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 ເອົາອີກ ເອົາ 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 ເອົາ. ໂອ້ ພໍ່ແມ່ນ້ອງດວງໃຈໄປໄທແລ້ວ. ນ້ອງດວງໃຈກໍໄຫ້ຕະຫຼອດເນາະ ທຸກຄືນ ໄຫ້ທຸກຄືນ ຄິດຮອດພໍ່ແມ່. ມາຢູ່ບ່ອນຮົ່ມ ມາຢູ່ບ່ອນຮົ່ມ ມາຢູ່ນີ້ ຢູ່ນັ້ນກໍໄດ້ ຢູ່ພຸ້ນກໍໄດ້ ເອີ ພຸ້ນກໍໄດ້. ເອີ ນ້ອງດວງໃຈກໍມີໝາກມ່ວງເດ້ເນາະ. ແມ່ນ. ຄືກິນໝາກມ່ວງເດ້. ເອົາໄໝ? ເອົາໄໝ? ອ້າຍບໍ່ກ້າເອົາແລ້ວອ້າຍ. ນ້ອງດວງໃຈຍັງບໍ່ທັນໄດ້ກິນເຂົ້າເທື່ອ ບໍ່ຍັງກິນ. ເອີ ນັ່ງນີ້ບໍ່ ຫຼືນັ່ງເທິງ? ເອີ ນັ່ງເທິງກໍໄດ້. ນັ່ງຫຼັງຄາເຮືອນໄດ້ບໍ່? ໄດ້. ໂອ້ ມັນຄືວ່າເປັນແນວນີ້ ມື້ນັ້ນອ້າຍມາຄືບໍ່ເປັນເດ້. ເອີ ມັນຫັກບໍ່ ຫຼືຈັ່ງໃດ? ແມ່ນ. ອໍ ເຮືອນນ້ອງດວງໃຈຊິພັງແລ້ວນີ້. ໂອ້ຍ ແມ່ນໜູມາຢຽບຫຼາຍຈົນແຕກບໍ່? ແມ່ນແຫຼະ. ອໍ ນັ່ງນີ້ເທິງນີ້ກໍໄດ້ ນັ່ງນີ້ກໍໄດ້ບໍ່? ເອີ ໄດ້. ມີລົມບໍ່? ຫຶ? ນະ ເອົາ ຕ້ອງຢູ່ທາງນີ້ ທາງນີ້. ເອີ ນັ່ງໃສ? ນັ່ງນີ້ກໍໄດ້ເນາະ. ເອົາຕັ້ງມານັ້ນກໍໄດ້. ເອີ ນັ່ງນັ້ນກໍໄດ້ນະ. ເອົາຕັ້ງມານະ. ເທີ ວ້າວ ລົມ ມີລົມຢູ່ບໍ່ ນ້ອງດວງໃຈ? ມີຢູ່. ມີຢູ່. ແມ່ນ. ແຕ່ວ່າລະດູນີ້ມັນເປັນລະດູແລ້ງ ມັນຮ້ອນໆຈັກໜ່ອຍນະ. ເທີ ມື້ເຊົ້ານີ້ຮຽນວິຊາຫຍັງ? ວິຊາຟີຊິກກັບຄະນິດ. ຟີຊິກກັບຄະນິດສາດ. ໂອ້ ວິຊາທີ່ອ້າຍນຶກໂຕນຫ້ອງຕະຫຼອດ ຢ້ານ ໂອ້ ວິຊາເລກ. ແຕ່ພາສາອັງກິດນີ້ອ້າຍນຶກໄປກ່ອນໝູ່ແຫຼະ. ເຂົາໄປ 1 ໂມງ ຫຍັງເກາະ ແມ່ນ 1 ໂມງ 2 ໂມງ ອ້າຍໄປຕອນ 12 ໂມງ ຄັນແມ່ນອັງກິດ. ເອີ ຄັນແມ່ນເອື້ອຍລີແທ້ ອັນຄະນິດສາດນີ້ໄປຕອນ 11 ໂມງ. ເລີກມາກິນເຂົ້າ 1 ນາທີແລ້ວກໍໄປເລີຍ. ເອື້ອຍລີມັກຄະນິດສາດ. ນ້ອງດວງໃຈເດ ວິຊາຫຍັງທີ່ຖະໜັດ? ບໍ່ຮູ້. ບໍ່ຮູ້. ວິຊາຫຍັງທີ່ແບບເຮົາມັກຮຽນຫັ້ນນະ? ແບບເຮົາຮຽນໄດ້ຫັ້ນນະ ວິຊາຫຍັງ? ຄະນິດບໍ່? ບໍ່. ບໍ່ແມ່ນ. ປະຕິເສດມາໄວໆ ບໍ່. ວິຊາ ວິຊາຫຍັງ? ວິຊາຟີຊິກນີ້ແຫຼະ. ເອົາຟີຊິກ ເອົາ ໄດ້ໄປເສັງນັກຮຽນເກັ່ງບໍ່ ຟີຊິກ? ບໍ່. ບໍ່ໄດ້ໄປ. ໂດຍ. ແຕ່ວ່າມັກເນາະ. ແມ່ນ. ມື້ແລງນີ້ ມື້ແລງໄປໂຮງຮຽນບໍ່? ໄປ. ໄປ. ວິຊາຫຍັງມື້ແລງ? ວັນນະຄະດີເດ້. ວັນນະຄະດີ. ພາສາລາວວັນນະຄະດີເນາະ. ວັນນະຄະດີກໍບໍ່ມັກບໍ່? ຫຶ? ວັນນະຄະດີບໍ່ມັກບໍ່? ມັກຢູ່. ມັກຢູ່ເນາະ. ແຕ່ ແມ່ນ ແຕ່ຮຽນບໍ່ຄ່ອຍໄດ້ປານໃດເນາະ. ບໍ່ຄ່ອຍເກັ່ງນະ. ອໍ ຄືບໍ່ກິນເຂົ້າ? ເຈັບຫົວແລ້ວມານອນ. ອໍ ບໍ່ສະບາຍແດ່ບໍ່? ແມ່ນ. ກິນຢາແລ້ວ? ຍັງ. ຍັງບໍ່ໄດ້ກິນເທື່ອ? ແມ່ນ. ມີຢາກິນແລ້ວບໍ່? ຍັງ. ອ້າວ ໄດ້ໄໝ? ຢູ່ແຖວນີ້ເຂົາຂາຍຢາຢູ່ບໍ່? ຂາຍຢູ່. ຢູ່ໃສເຂົາຂາຍນະ? ຢາມາຫຍັງ? ກິນຢາມາຫຍັງ? ເຈັບຫົວ ກິນຢາ ບໍ່ຮູ້. ເຈັບຫົວນີ້ຕ້ອງກິນຢາມາຫຍັງ? ບໍ່ຮູ້. ກິນຢາແກ້ກະເພາະບໍ່? ພໍ່ແມ່ໄປຫາເງິນໄດ້ເດືອນປາຍແລ້ວເນາະ. 2 ເດືອນແລ້ວບໍ່? ແມ່ນ. ຮະ 2 ເດືອນບໍ່? 2 ເດືອນປາຍເດ 3 ເດືອນ. ແມ່ນ. ພໍ່ແມ່ໂທຫາບໍ່? ຝາກເງິນໃຫ້ບໍ່? ໂດຍ ຝາກ. ຝາກຢູ່. ໂດຍ. ເດືອນໜຶ່ງຝາກຈັກໝື່ນ? ບໍ່ຮູ້. ບໍ່ຮູ້. ຈັກແສນ? 3 ແສນ. 3 ແສນ ກໍປະມານ 500 ບາດ. ເອີ ແມ່ນ. 500 ບາດ ຖ້າເປັນເງິນໄທ. ແປັບໜຶ່ງເດີ ຮັບສາຍ ຢູ່ນີ້ຖ້າແປັບໜຶ່ງເດີ ໄປເບິ່ງຢູ່ກັນ. ບໍ່ ນຶກບໍ່ຊື້ກໍໄດ້. ໂອ້ ຮະ? ບໍ່ຊື້ກໍໄດ້ ດຽວເຮົາຈະໄປຊື້. ຊື້ ໂອ້ ຈັ່ງໃດບໍ່ສະບາຍເລີຍ. ບໍ່. ແປັບໜຶ່ງ ໄປຊື້ແປັບໜຶ່ງ. ເງິນສົດຍັງມັນ? ຊື້ຢູ່ໃສນະ? ຊື້ຢູ່ ບໍ່ ນີ້ໆ ເຮືອນປ້າໂພນີ້ ໜ້າຈະມີຢູ່. ຢາແກ້ປວດເນາະ ຢາພາຣາເຊຕາມອນ. ບໍ່ມີຮ້ານແບບຂາຍຢາ ຍັງເປັນທາງການເນາະ ວ່າຊັ້ນ ຍັງເປັນທາງການ. ດຽວບ່າວນຶກໄປຊື້ຢາໃຫ້ນ້ອງດວງໃຈເບິ່ງໜຶ່ງກ່ອນ. ຢູ່ນີ້ຫາເດີ ຢູ່ນຳເອື້ອຍລີເດີ. ໂດຍ. ຮະ? ວ້າວ ໄດ້ມາໄວແທ້ວະ. ໂອ້ ບໍ່ໄຫວແລ້ວ ບໍ່ໄຫວແລ້ວ. ເອົານ້ຳມາ. ເອົາ ກິນສອງເມັດ ດີເລີຍ. ຊື້ຢາຕິດຫົວເດ້. ຕິດຕອນນີ້ເລີຍ. ເອົາ ຕອນນີ້ເລີຍ. ເອີ ຕິດຕອນນີ້ເລີຍ. ເອົາ ໃຫ້ນຶກຕິດໃຫ້ບໍ່? ເອີ ເລີຍ. ມາ ເອີ ໃຫ້ນຶກຕິດໃຫ້ກໍໄດ້. ນ້ອງມາ. ເອີ ດຽວ ໜຶ່ງ ສອງ ສາມ ຕິດໃສ່ກໍໄດ້ເນາະ. ດີໄວໆເດີ. ໂອ້ ບໍ່ເປັນຫຍັງດອກຕິ ບໍ່ເປັນຫຍັງ. ມັນບໍ່ໄດ້ນັ້ນມາຫຼາຍດອກ. ໂອ້ ເອົາຫຍັງແຜ່ນໜຶ່ງນີ້ເກັບໄວ້. ເອີ ໄປເອົານ້ຳໄປ. ເອົາ ກິນເອງ ສອງເມັດເດີ. ເອີ ກິນຕອນນີ້ເລີຍກໍໄດ້. ຕອນນີ້ເລີຍ. ບໍ່ໄດ້ກິນເຂົ້າເທື່ອບໍ່? ແມ່ນ. ເອົາ ກິນເຂົ້າກ່ອນກໍໄດ້. ເອີ ກິນເລີຍກໍໄດ້ ກິນໃສ່ອ້ວນກໍໄດ້. ໄປຊື້ມາ ໄປກິນຕອນນີ້ເລີຍ ດຽວມັນຊິເຈັບເລີຍ. ໄປ ໄປ ອັນນີ້ກໍຊິກິນນ້ຳ. ຮະ? ອັນນີ້ກໍຊິກິນນ້ຳບໍ່ນີ້? ໂອ້ ມື້ນີ້ບ່າວນຶກເປັນແພດມືໜຶ່ງ. ມາ. ວ້າ ມື້ນີ້ອ້າຍນຶກເປັນແພດມືໜຶ່ງເລີຍ. ເອີ ເອົາມາກຽງ ມາກຽງນີ້. ເອົາ ເອົາ ໂທລະສັບ. ໂອ້ ໂອ້ ຂີ້ໄຫ້ນີ້. ເອົາຂະໜົມໃຫ້ເດັກນ້ອຍກ່ອນ. ໂອ້ ໂອ້ຍ ໂອ້ຍ ມັນລົງຊົງ. ເອີ ເຂົ້າມາໃນເຮືອນ. ເອີ ຮຶບ ເອົາ ເອົາຂະໜົມ ເອົາ. ຂະໜົມຍັງຢູ່ ຂະໜົມ ມາ ມາ ໄປ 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 ເອົາ ນາຂະໜົມ ນາຂະໜົມ ເນາະ ອ້າຍບໍ່ກິນເດີ ອ້າຍຢອກຊື່ກີ້ ກິນລະກິນ ນ້ອງກິນຜູ້ດຽວເລີຍ. ຄັນບໍ່ກິນຫຼາຍກໍນ້ອງກໍຕັກຖ້ວຍດຽວກໍໄດ້ ນ້ອງກໍຈັບກິນກໍໄດ້ ຕັກກິນກໍໄດ້. ເອົາໄປລະ ເອົາລະ ຄັນບໍ່ນຶກຊິໄປຫານີ້ກໍຢ້ານນະ ເອົາ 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 ເອົາ. ຂອບໃຈເດີ. ອ້າວ ໂອ້ ເບິ່ງແຕ່ເອື້ອຍດວງໃຈເນາະ. ໂອ້ ເອົາ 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 ບໍ່ນຸ່ງຊົງຖ່າຍບໍ່ໄດ້ພີ່ນ້ອງ. ໂອ້ ຄົນນັ້ນກໍບໍ່ນຸ່ງຊົງ ບໍ່ນຸ່ງຊົງນີ້ຖ່າຍບໍ່ໄດ້ເດ້. ດວງໃຈເອີຍ ຮະ ເຮີ້ຍ ບໍ່ລ້າງກໍໄດ້ຕິ? ມັນ ຮະ ລ້າງໃຫ້ສະອາດກ່ອນ. ລ້າງໃຫ້ສະອາດກ່ອນ. ເອົ້າ ຕິດໄມ້ແລ້ວເນາະ. ນ້ອງດວງໃຈໄປລ້າງຜ້າເຂົ້າ. ອ້າຍນຶກບໍ່ຢາກເຂົ້າເລີຍ ເມື່ອກີ້ກິນເຂົ້າປຸ້ນແລ້ວ. ນ້ອງດວງໃຈກິນ ຊິກິນຢາຫັ້ນນະ ຈັ່ງໃດເຈັບຫົວແຮງເດ້ ໄປໂຮງຮຽນບໍ່ໄດ້ເດ້. ເອົາໃສ່ຖ້ວຍເອົາ. ຮະ? ເອົາໃສ່ຖ້ວຍເອົາ. ນ້ອງດວງໃຈເວົ້າຫຍັງເກາະ? ນຶກຍັງບໍ່ຮູ້. ຮະ? ນ້ອງວ່າຫຍັງເມື່ອກີ້ນະ? ວ່າຖ້ານຶກບໍ່ກິນແລ້ວໃສ່ຖ້ວຍ. ໃສ່ຖ້ວຍກໍຕັກກິນເອົາ. ອ້າຍກໍບອກໃຫ້ນ້ອງໃສ່ຖ້ວຍແລ້ວກໍຕັກກິນເລີຍ ກິນຜູ້ດຽວເລີຍ. ບໍ່ຕ້ອງເອົາຜ້າເຂົ້າມາກໍໄດ້. ເອົາເຂົ້າເຈົ້າຕັກໃສ່ຖ້ວຍ ໃສ່ນ້ຳແລ້ວກໍກິນເລີຍ. ເພື່ອກິນຢາຫັ້ນນະ. ຄັນເຮົາບໍ່ກິນເຂົ້ານີ້ ເຮົາກິນຢາກ່ອນນີ້ມັນອັນນັ້ນ ດຽວກະເພາະເຮົາມາອັນນັ້ນເດ້. ດຽວແມ່ທອງເຮົາຊິກິນຢາກ່ອນ. ຢູ່ແຕ່ເບິ່ງນະ ເອື້ອຍເຜິ້ງ ນ້ອງດວງໃຈ ແລ້ວກໍມີຫຼານສາມຄົນພີ່ນ້ອງ ແລ້ວກໍມີນ້ອງດວງໃຈ. ນ້ອງດວງໃຈນີ້ບໍ່ອຶດເຂົ້າ ມີເຂົ້ານາກິນເດ້ ເຫັນບໍ່? ແມ່ນ. ບໍ່ໄດ້ຊື້ເຂົ້າເລີຍເນາະ ນ້ອງດວງໃຈເນາະ. ແມ່ນ. ເຂົ້າກໍຫຼາຍ. ຄັນບໍ່ມີເງິນກໍຂາຍເຂົ້າ ດວງໃຈ. ລັກຂອງ ຄັນບໍ່ ລັກຂອງພໍ່ຂອງແມ່. ລັກເຂົ້າພໍ່ແມ່ຂາຍ ແລ້ວກໍຊື້ຂະໜົມກິນ ເຮັດຄືເຂົາສະແດງໜັງຫັ້ນ. ອ້າວ ກິນເລີຍ. ແລ້ວຊິກິນຫຍັງກັບເຂົ້າ? ຫຶ? ສົມມຸດບໍ່ມີໄສ້ອົ່ວເດ້ ກິນຫຍັງກັບເຂົ້າ? ເຂົ້າປຸ້ນ. ຮະ? ກິນອັນນີ້ ເຂົ້າປຸ້ນ. ເຂົ້າປຸ້ນ. ເສັ້ນໝີ່ເນາະ ເສັ້ນໝີ່ໄຊຍະບໍ່? ແມ່ນ. ມາກິນເຂົ້ານຳເດີ. ມາເດີ ກິນເຂົ້ານຳນ້ອງດວງໃຈເດີ. ອໍ ຜູ້ສາວນ້ອຍບໍ່ສະບາຍຊ້ຳມື້ນີ້. ເອົາ ກິນເຂົ້າແລ້ວກໍກິນຢາກໍດີແລ້ວ. ຖ້າຄືອ້າຍນຶກແທ້ ຄັນອ້າຍເຈັບຫົວນີ້ແມ່ນອ້າຍບໍ່ໄດ້ກິນເຂົ້າ. ຄັນຢາກເຂົ້າ ຄັນອ້າຍອົດເຂົ້ານີ້ແມ່ນເຈັບຫົວເລີຍ. ກິນເຂົ້າແລ້ວກໍດີ ສຳລັບອ້າຍເດ້ ແຕ່ວ່າຄົນອື່ນອ້າຍບໍ່ຮູ້. ຄືມື້ນັ້ນອ້າຍໄປວຽງ ໄປງານດອງຢູ່ເມືອງສັງທອງພຸ້ນແຫຼະ ບໍ່ໄດ້ກິນເຂົ້າເຊົ້າ ແລ້ວໄປກິນເຂົ້າສວຍຕອນ 12 ໂມງ 1 ໂມງນີ້ແຫຼະ. ຕອນຂີ່ລົດໄປຫັ້ນ ແລ້ວເຈັບຫົວແຮງ ທັງຢາກຫຼັບແດ່ ເຫງົາຫຼັບ ເຈັບຫົວ. ເຈັບຫົວແຮງ ກິນເຂົ້າໃສ່ແລ້ວກໍດີ. ບໍ່ຖ້າກິນຢາເລີຍ ກິນເຂົ້າແລ້ວກໍດີເລີຍ. ຜູ້ສາວນ້ອຍເຮັດຫຍັງເນາະ ໄປຊ່ອນຢູ່ຫັ້ນເນາະ ໄດ້ຂະໜົມຫຼາຍເນາະ. ປະມານ 1 ໂມງເຄິ່ງເນາະ ໄປໂຮງຮຽນເນາະ. ແມ່ນ. ມື້ແລງນີ້ຮຽນວິຊາວັນນະຄະດີ. ມີແຕ່ວິຊາດຽວບໍ່? ແມ່ນ. ອໍ ຈັກຊົ່ວໂມງຕອນແລງນະ? ເຮົາຮຽນຈັກຊົ່ວໂມງ? ເພາະວ່າເຂົາປ່ຽນເລື້ອຍໆນະ. ຮະ? ການຮຽນການສອນນີ້ນະ ເຂົາປ່ຽນເລື້ອຍໆນະ. ຕອນອ້າຍຮຽນນີ້ ເຂົາຮຽນ ອ້າຍເຂົ້າຫ້ອງປະມານ 2 ໂມງ 2 ໂມງແລ້ວເຂົ້າຫ້ອງແລ້ວ 4 ໂມງຈຶ່ງເລີກ. ຕອນສະໄໝອ້າຍຮຽນ. ດຽວນີ້ລະ ດຽວນີ້ເດ? ດຽວນີ້ລະເຂົ້າຫ້ອງ 2 ໂມງແລ້ວ. 2 ໂມງ. 3 ໂມງ. 3 ໂມງ. ໂດຍ. ເລີກຫຼິ້ນເນາະ ແດ່ເນາະ. ແມ່ນ ເລີກຫຼິ້ນຊື່ ແຕ່ວ່າກັບກ່ອນ. ອ້າວ ກິນເຂົ້າອີ່ມແລ້ວກໍບໍ່ຖ້າກິນຢາກໍໄດ້ ດີເລີຍແຫຼະ. ຖ້າເປັນອ້າຍແທ້ ກິນເຂົ້າແລ້ວກໍດີເລີຍ ເວລາເຈັບຫົວ. ອ້າຍຖາມແທ້ນີ້ ຄິດຮອດພໍ່ແມ່ບໍ່? ຄິດຮອດ. ຄິດຮອດແທ້ນີ້? ແມ່ນ. ອໍ ຄິດຮອດກໍອົດເອົາແຫຼະ ມີແຕ່ໂທຫາ ເບິ່ງໂທລະສັບ ຢູ່ໂທລະສັບກໍໄດ້. ຮາໂລ ເປີດກ້ອງ. ບ່ອນທີ່ພໍ່ແມ່ໄປເຮັດວຽກມີສັນຍານບໍ່? ມີ. ມີຢູ່. ອໍ ພໍ່ແມ່ໄດ້ບອກນ້ອງດວງໃຈວ່າເຮັດຢູ່ຈັງຫວັດໃດບໍ່? ຈັງຫວັດເລີຍ ຈັງຫວັດພິສະນຸໂລກ. ແມ່ນ. ອໍ ພິສະນຸໂລກ. ນ້ອງບໍ່ຄ່ອຍຈື່ປານໃດ. ຈັງຫວັດພິສະນຸໂລກ. ພິສະນຸໂລກນີ້ກະຊິຮອດໃສ ກຸງເທບບໍ? ກະຈັງຫວັດເລີຍໄປບໍ? ບໍ່ແນ່ໃຈ. ພໍ່ແມ່ຍັງເກັບກາເຟຢູ່ບໍ ຫຼືຈັ່ງໃດ? ປູກຜັກລະບໍ? ເກັບຜັກ. ບໍ່ໄດ້ທຳເທື່ອ. ບໍ່ໄດ້ທຳ. ແຕ່ວ່າຕອນນັ້ນແມ່ນພໍ່ແມ່ແມ່ນເກັບກາເຟເນາະ. ແຕ່ຊ່ວງນີ້ນີ້ບໍ່ຮູ້ວ່າເຮັດຫຍັງ. ແມ່ນ. ເຮັດນຳຄົນມົ້ງເຮົາເລີຍເນາະ ແມ່ນບໍ່? ແມ່ນ. ເປັນມົ້ງໄທພີ່ນ້ອງເນາະ ມົ້ງໄທຈ້າງມົ້ງລາວໄປເຮັດການກະເສດ. ກໍໄດ້ເງິນດີເດ້. ອ້າຍເຂີຍອ້າຍກັບເອື້ອຍອ້າຍໄປ 20 ປາຍມື້ ໄດ້ເງິນ 10 ປາຍລ້ານ ຊ່ວງປ່ອນບັດ. ນ້ອງດວງໃຈຮຽນຈົບ ມ.7 ຖ້າບໍ່ໄດ້ໄປຮຽນຕໍ່ກໍຊິໄດ້ໄປຫາເງິນຢູ່ໄທແຫຼະເນາະ. ແມ່ນ. 18 ປີກໍໄປໄດ້ແລ້ວເດ້ ຫຼືວ່າຊິເອົາຜົວກ່ອນ? ບໍ່ຟ້າວເນາະ. ແມ່ນ ໃຫ້ໃຫຍ່ເຕັມໂຕກ່ອນ 18 19 20 ກ່ອນ. ອັນນີ້ກໍບໍ່ແມ່ນຫ້າມນ້ອງດວງໃຈດອກ. ແຄ່ເວົ້າຊື່ໆ. ເອົາກໍເອົາ ເອົາກໍບໍ່ເປັນຫຍັງ. ຄັນເອົາກັນແຕ່ນ້ອຍກໍມີລູກ ແລ້ວກໍເຈຍລູກ ເຈຍລູກເຈຍອີ່ຫຍັງ ເປຖົງເປຕຸກນ້ຳອີ່ຫຍັງ ຂຶ້ນພູຂຶ້ນດອຍແຫຼະ ໄປ. ໂອ້ ລຳບາກ. ແມ່ນ ເອົາຜົວເອົາເມຍແລ້ວກໍພາກັນຊວນກັນໄປເຮັດໄຮ່ແມ່ນບໍ່? ແມ່ນ. ເຮັດສວນ ລະໄລໄຂ່ແຕກ. ຄັນຄົນບໍ່ໝັ່ນ ບໍ່ຂະຫຍັນ ບໍ່ເກັ່ງແທ້ໆນີ້ກໍບໍ່ໄຫວໃດ໋ ລຳບາກ. ຄັນຜູ້ທີ່ເກັ່ງໆ ເຮັດໄຮ່ເຮັດສວນນີ້ກໍໄດ້ ມີເງິນຊື້ລົດເຮັດເຮືອນ. ແຕ່ຄັນຄົນບໍ່ເກັ່ງໆ ຂີ້ຄ້ານຈັກໜ້ອຍນີ້ບໍ່ໄດ້ເດ້ ເອົາຜົວເອົາເມຍ. ເອື້ອຍພານ້ອງເດ້ ກິນເຂົ້າແລ້ວບໍ່? ຍັງ. ຍັງ. ດວງໃຈນອນຢູ່ໃສ? ອະນຸຍາດຖາມ. ຫ້ອງນອນນ້ອງດວງໃຈນີ້ບໍ່ ຫຼືພຸ້ນ? ບໍ່ ຈິງໆ ແລ້ວນ້ອງນອນຢູ່ຫັ້ນ ແຕ່ວ່າພໍ່ແມ່ໄປໄທແລ້ວ ນ້ອງນອນຢູ່ນີ້ ແຕ່ຫັ້ນດຽວເອື້ອຍພາກັບອ້າຍ. ດະ ບ່ອນນີ້ແມ່ນອ້າຍກັບເອື້ອຍເພີນອນຫ້ອງນີ້ພີ່ນ້ອງເນາະ. ສ່ວນຫ້ອງນີ້ແມ່ນຫ້ອງຂອງພໍ່ແມ່. ຄັນພໍ່ແມ່ບໍ່ໄດ້ໄປໄທເທື່ອກະ ນ້ອງດວງໃຈກະນອນຢູ່ນີ້ກ່ອນເນາະ ແມ່ນບໍ່? ແມ່ນ. ນ້ອງດວງໃຈຈະນອນຢູ່ນີ້ ຢູ່ຕຽງນີ້. ພໍ່ແມ່ນ້ອງດວງໃຈໄປໄທແລ້ວກະບໍ່ມີຜູ້ໃດນອນຢູ່ນີ້. ນ້ອງດວງໃຈກະໄປນອນບ່ອນພໍ່ແມ່ເນາະ. ແມ່ນ. ກະເຢັນດີເດ້ ນອນຢູ່ນີ້ ນອນຢູ່ໃນນີ້. ຫຶ? ມັນອັນນັ້ນໃດ. ແມ່ນ. ນອນຢູ່ນີ້ ນອນຢູ່ນອກນີ້ກັບນອນຢູ່ພຸ້ນ ນອນຢູ່ໃສມັນອາກາດເຢັນດີ? ຢູ່ຫັ້ນ. ແຕ່ວ່າ ແມ່ນ ແຕ່ວ່າພໍ່ແມ່ວ່າໃຫ້ນອນຢູ່ຫັ້ນ ຢູ່ອັນຫ້ອງພໍ່ແມ່ເນາະ. ເອົາຜູ້ບ່າວມານອນນຳແມ່ນບໍ່? ບໍ່ແມ່ນ. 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 ມື້ນັ້ນອ້າຍໄປຖ່າຍອັນນ້ອງປາຍົງແລ້ວ FC ເພິ່ນຖາມຫາດວງໃຈ. ໂອ້ ເສົ້າເລີຍ. ຄລິບນີ້ມີແຕ່ນ້ອງປາຍົງ ບໍ່ມີນ້ອງດວງໃຈ. FC ວ່າເສົ້າເລີຍ ບໍ່ໄດ້ ເບິ່ງນ້ອງດວງໃຈ. ກິນຢາເລີຍບັດນີ້ ກິນສອງເມັດ. ກິນຢາເລີຍ ຢາແກ້ປວດ ຢາພາຣາເຊຕາມອລ ພາຣາເຊຕາມອລ. ຕອນນີ້ຈັກໂມງແລ້ວ? ໄປໂຮງຮຽນແລ້ວບໍ່? ບໍ່. ໂອ້ ຫາ 12 ໂມງ 12 ໂມງ 1 ໂມງຍັງແລ້ວແຫຼະ. ງອມໆເງົາໆເນາະ. ແມ່ນ. ຄັນບໍ່ມີຫຼານນີ້ແຮງງອມແຮງເງົາ. ມີຫຼານສີ່ຄົນ ສາມຄົນເນາະ ຫຼານສາມຄົນ ແມ່ນບໍ່ ດວງໃຈ? ແມ່ນ. ຜູ້ຍິງໝົດບໍ່? ແມ່ນແຫຼະ. ວ້າວ. ໂອ້ ມາເອົາເດີ. ອ້າຍນ້ອງດວງໃຈ ມີອັນ ລູກເປັນຜູ້ຍິງເບິດ. ກິນສອງເມັດ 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 ຄັນມັນດີແລ້ວກໍບໍ່ຕ້ອງກິນນະ. ໂດຍ. ກິນສອງເມັດກ່ອນ. ກິນແລ້ວກໍພັກຜ່ອນ. ເອົາຜູ້ສາວນ້ອຍນັ້ນ ເອົາຂະໜົມຍັງຢູ່ນີ້ ມາ. ບໍ່ແມ່ນຂະໜົມໃດຫັ້ນ ບໍ່ແມ່ນຂະໜົມໃດ ຢາ. ເອົາ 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 ຂະໜົມຍັງຢູ່ ເອົາ. ມານີ້ ຜູ້ເອື້ອຍ ມານີ້ ມາ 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 ຂະໜົມຍັງຢູ່ ເບິ່ງ ຍັງບໍ່ ຫຼືວ່າໝົດແລ້ວກັນ? ໂອ້ ຍັງຢູ່ ພໍດີຍັງຢູ່. ເອົາຖົງໜຶ່ງ ມາ ຍ່າງມາ. ອ້າຍບໍ່ໄດ້ໄປຫາໃດ ອ້າຍບໍ່ຍ່າງໄປຫາໃດ. ເອົາ ລອງຍ່າງມາເອງດູ. ໄປ ໄປເອົາໄປ. ຕັ້ງຢາກໃຫ້ນ້ອງນ້ອຍຍ່າງມາເອງວ່າຊິກ້າມາບໍ່ ຫຼືວ່າອາຍ ຫຼືວ່າຢ້ານ? ອາຍ. ອາຍບໍ່? ໂອ້ ຕ້ອງໄປຫາບໍ່? ໄປຫານີ້ບໍ່ແມ່ນແລ່ນໜີເນີ. ເອົາ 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 ໄດ້ຢູ່ເນາະ. ບໍ່ຢ້ານ ບໍ່ຢ້ານ ບໍ່ແມ່ນໂຈນເດີ. ອັນນີ້ກໍຢາກນອນຢູ່ແບບນີ້ ໃນຕຽງແບບນີ້ ບໍ່ຕ້ອງປູສາດເລີຍ ເອົາແບບຈັ່ງຊີ້ເລີຍ ເຢັນດີ. ຕອນກາງຄືນນອນນີ້ເປີດພັດລົມບໍ່? ບໍ່ມີ. ຮະ? ບໍ່ມີພັດລົມເທື່ອ? ແມ່ນ. ນ້ອງດວງໃຈບໍ່ມີພັດລົມເທື່ອ. ບໍ່ຮ້ອນບໍ່ຊັ້ນ? ຮ້ອນຢູ່. ຮ້ອນຢູ່ ອົດເອົາ. ແມ່ນ. ອໍ ນ້ອງດວງໃຈ ບໍ່ມີພັດລົມນີ້ເຮັດຄືອັນຕະຫຼົກຫັ້ນນະ ຈັບເອົາໄກ່ແລ້ວມັດອັນຕີນມັນເນາະ. ເຫັນບໍ່? ບໍ່ເຫັນເທື່ອ. ຈັບເອົາໄກ່ໂຕໃຫຍ່ໆນີ້ແຫຼະ ໂຕແມ່ກໍໄດ້ ໂຕຜູ້ກໍໄດ້ ແລ້ວອັນມັດຕີນມັນຫ້ອຍໄວ້ ແລ້ວມັນກະບິນຈັ່ງຊີ້ນະ ແລ້ວມັນຈະມີລົມກໍ ເອື້ອຍໄພກໍບໍ່ມີເທື່ອບໍ່? ບໍ່. ບໍ່ມີຈັກໜ່ວຍເລີຍ? ແມ່ນ. ອໍ ແມ່ນອາຍແທ້ນອນບໍ່ໄດ້ ມັນຮ້ອນ. ກິນເຂົ້າອີ່ມແລ້ວ ຮູ້ສຶກເປັນຈັ່ງໃດ? ມັນເປັນຈັ່ງໃດ? ຮູ້ສຶກດີຂຶ້ນບໍ່ ຫຼືຈັ່ງໃດ? ໂດຍ ດີຂຶ້ນ ແຕ່ດີຂຶ້ນເນາະ. ວິນ. ວິນຫົວ. ບໍ່ແມ່ນກິນເຫຼົ້າກິນເບຍບໍ່ມື້ແລງ? ບໍ່ ບໍ່ໄດ້ກິນ. ເມື່ອວານບໍ່ໄດ້ກິນບໍ່? ແມ່ນ. ຄິດເລື່ອງບົດຮຽນຫຼາຍຕິ. ມີແຕ່ພັກຜ່ອນຫັ້ນແຫຼະເດີ. ບໍ່ຢາກລົບກວນນ້ອງດວງໃຈຫຼາຍພີ່ນ້ອງເນາະ ໃຫ້ນ້ອງດວງໃຈນອນພັກຜ່ອນກ່ອນ. ດຽວອ້າຍນຶກກໍຊິກັບກ່ອນ. ນ້ອງດວງໃຈຢູ່ກັບເອື້ອຍໄພພີ່ນ້ອງເນາະ. ພໍ່ແມ່ກໍໄປເຮັດວຽກຢູ່ຝັ່ງໄທ ອ້າຍກໍໄປເຮັດວຽກຢູ່ນະຄອນຫຼວງວຽງຈັນ. ຍັງແຕ່ເອື້ອຍໄພ ຫຼານສາມຄົນ ແລ້ວກໍນ້ອງດວງໃຈ ເປັນຫ້າຄົນ ຫ້າຄົນເນາະ. ນີ້ເນາະ ຕອນນີ້ເນາະ ງອມໆເງົາໆຈັກໜ້ອຍເດ້ ກໍອົດເອົາ ຄິດຮອດພໍ່ແມ່ກໍໂທຫາເອົາ ເບິ່ງຢູ່ໂທລະສັບເອົາເນາະ. ໂດຍ. ເອົາ ນອນພັກຜ່ອນເລີຍເດີ ອ້າຍກັບກ່ອນເດີ. ໂດຍ ໂດຍ ບາຍບາຍ ເຈີກັນໃໝ່ເນາະ. ເອົາໄມ້ໃຫ້ອ້າຍເລີຍ ມາ. ໂອ້ ໄອ້ເຕັງໄມ້ຢູ່ ໂອ້ຍ ມັນຊິນັ້ນບໍ່ ໄດ້ບໍ່? ຮະ? ກິນໝາກມ່ວງ? ອ້າຍບໍ່ກ້າເດັດແລ້ວ ນ້ອງບໍ່ເດັດໃຫ້. ຮະ? ເມື່ອກີ້ອ້າຍກໍກິນໜ່ວຍໜຶ່ງແລ້ວເດ້. ນ້ອງດວງໃຈບໍ່? ຢາກກິນໝາກມ່ວງແລ້ວເດັດເອົາ. ນີ້ໆ ໝາກມ່ວງຂອງນ້ອງດວງໃຈພີ່ນ້ອງເນາະ. ໜ່ວຍໃຫຍ່ຄັກ. ສົ້ມຫຼືຫວານ ດວງໃຈ? ສົ້ມແດ່ຫວານແດ່. ລີ ເດັດເອົາແມ ໜ່ວຍໜຶ່ງ ໄປຕຳໆໆໆ. ເຮົາເກີດມາເປັນຄົນລຳບາກ ຕ້ອງອົດທົນ ຕ້ອງເປັນຄົນດຸໝັ່ນຂະຫຍັນແຂງແຮງ. ເມື່ອຍ ທໍ້ ໝົດກຳລັງໃຈ ແຕ່ບໍ່ຍອມແພ້ ສູ້ຕໍ່ໄປ ນ້ອງດວງໃຈ ບໍ່ສະບາຍ ໄປນອນເລີຍ. ເອົາແຕ່ໜ່ວຍດຽວ ສອງໜ່ວຍກໍໄດ້. ສະບາຍດີສາວລີເດີ. ສະບາຍດີ. ສອງໜ່ວຍພໍແຫຼະ. ຮະ ໂອເຄ ຂອບໃຈເດີ ດວງໃຈ. ໂດຍ ໂອເຄ ພີ່ນ້ອງເນາະ ດຽວບ່າວນຶກກັບສາວລີເດີນທາງກັບບ້ານກັນກ່ອນ. ນີ້ ມື້ນີ້ກໍ ນີ້ແຫຼະ ລົດຄູ່ໃຈເຮົາ ໄປໃສບຸກເນາະ. ເມື່ອກີ້ກໍໄປບ້ານນ້ຳຊົງ ບ້ານຫ້ວຍແສນຄຳ ບ້ານປາກຖັງ ນາລວມ ນ້ຳຕວນ ຫ້ວຍຊຳອໍ ແຕ່ບໍ່ໄດ້ຖ່າຍຄລິບ ມີແຕ່ຂີ່ລົດຜ່ານຊື່ໆ ວ່າຊິໄດ້ຖ່າຍຜູ້ສາວຢູ່ ແຕ່ບໍ່ໄດ້ຖ່າຍຊ້ຳ. ຜູ້ສາວໄປອັນນັ້ນໝົດ ຜູ້ສາວໄປໂຮງຮຽນເດ້ ໄປເຮັດວຽກເດ້ເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເດີເນາະ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ. ຂໍໃຫ້ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ ເດີນທາງໄປມາກໍຂໍໃຫ້ຕະຫຼອດປອດໄພເດີ. ເອົາ ສຳລັບຄລິບນີ້ ບ່າວນຶກກັບສາວລີກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ. ເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ.